ບ່າວຈິບກໍໄດ້ຕິດຕໍ່ຫາບ່າວຝົນວ່າ ບ່າວຝົນຢູ່ໃສ? ພໍດີບ່າວຝົນກໍຕອບມາຢູ່ໃນເມືອງ. ບ່າວຈິບກໍເລີຍຝາກໃຫ້ບ່າວຝົນສັ່ງໄມ້ສິລາເລີຍ. ເປັນງົບຂອງແມ່ພິມກັບແມ່ຕິວຄືເກົ່າພີ່ນ້ອງເນາະ. ສ່ວນໄມ້ເສັ້ນມື້ວານກໍເປັນຂອງແມ່ພິມ. ສະແດງວ່ານີ້ໄມ້ເສັ້ນບໍ່ໄດ້ມື້ນີ້ເນາະ. ໄດ້ ບໍ່ມີພໍ່ກັບແມ່ແລ້ວ ເຈົ້າຂອງບໍ່ຢູ່. ອໍ ຍັງແຕ່ລູກຊາຍ. ຕົວຢ່າງວ່າເຮົາໂທນະ ໂທເອົາເບີແລ້ວກໍໂທຖາມວ່າ ເຈົ້າຊິຂາຍເທົ່າໃດເທົ່າໃດຫັ້ນນະ ວ່າເຮົາຢາກໄດ້ດ່ວນນະ. ແມ່ນ. ສົມມຸດລາວຂາຍກໍອອກບໍ່ໄດ້ ແບບເຈົ້າຂອງເຮືອນບໍ່ມີ. ຖ້າລາວອະນຸຍາດເດ້? ບໍ່ໄດ້ ບໍ່ເປັນ. ເຂົາໄປແບບໂຮງງານນັ້ນ ເຮັດນັ້ນ ບໍ່ເປັນ. ບໍ່ໄດ້ບໍ່? ໄອ້ແດງບໍ່ໄດ້ບໍ່? ເອີ ກໍຕາມຮີດຄອງເພິ່ນໄດ໋ຕົວນີ້. ອ້າຍກໍຕັດສິນໃຈບໍ່ໄດ້ເດ້ ຈັກໜ້ອຍເຮົາອອກຫັ້ນ ໂອ້ຍ ຜິດຮີດອີກ ຕາຍ ເສຍຄວາຍເສຍງົວອີກເນາະ. ເສຍຄວາຍເສຍງົວອີກ. ກໍຢ່າລະຊັ້ນ ຈັກຊິເຮັດແນວໃດນະ ໝູ່ໄປໂຮງໝໍ ແຮງລາວບໍ່ສະບາຍອີກ ກໍວ່າແນວໃດກໍຄືອີກໄດ໋. ແມ່ນ. ເປີດພາບມາບ້ານນ້ອງຮານຄືເກົ່າພີ່ນ້ອງເນາະ. ສະບາຍດີເດີນ້ອງຮານ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຜູ້ສູ່ຄົນ. ໄຟຫາກະມາພີ່ນ້ອງເນາະ. ໂດຍ. ດັບແຕ່ເຊົ້າ ຫາກະທຳງານເມື່ອກີ້ບໍ່ຮອດ 2 ນາທີ ກຳລັງຕັດ ແຕ່ວ່າອ້າຍເພິ່ນກໍກຳລັງເຮັດຢູ່ພີ່ນ້ອງເນາະ. ມື້ວານກໍທາງບ່າວເຈັບກໍຊື້ໄມ້ເສັ້ນລຽບຮ້ອຍ ເປັນງົບຂອງແມ່ພິມຄືເກົ່າພີ່ນ້ອງເນາະ. ແຕ່ວ່າມື້ນີ້ກໍກຳລັງສັ່ງພີ່ນ້ອງເນາະ ກຳລັງສັ່ງໄມ້ສິລາ. ພໍດີທາງບ່າວເຈັບກໍໄດ້ຕິດຕໍ່ຫາບ່າວຝົນວ່າ ບ່າວຝົນຢູ່ໃສ? ພໍດີບ່າວຝົນກໍຕອບມາຢູ່ໃນເມືອງ. ບ່າວເຈັບກໍເລີຍຝາກໃຫ້ບ່າວຝົນສັ່ງໄມ້ສິລາເລີຍ. ເປັນງົບຂອງແມ່ພິມກັບແມ່ຕິວຄືເກົ່າພີ່ນ້ອງເນາະ. ສ່ວນໄມ້ເສັ້ນມື້ວານກໍເປັນຂອງແມ່ພິມ. ທຳງານນະ. ມື້ຄືນ ຫຼືວ່າມື້ວານ ເລື່ອນເຟສ ທາງທີມງານລາວກາງ ເລື່ອນໄປທາງໃດກໍເຈີແຕ່ຄລິບ ເປັນພີ່ຊາຍຂອງອ້າຍຍາວ ແລະ ບ່າວຍາວພີ່ນ້ອງເນາະ. ວ່າທາງແມ່ລິນກັບແມ່ພຽນວ່າຊິໄປຮ່ວມງານ ແລະ ງານສົບ ວ່າຈັ່ງໃດພີ່ນ້ອງເນາະ. ຂໍສະແດງຄວາມຍິນດີຫຼາຍພີ່ນ້ອງເອີຍ ຈັກຊິວ່າລະ. ບໍ່ໄດ້ທຳງານ ກຳລັງຕິດປະຕູ ຫາກໍໄດ້ເຮັດພີ່ນ້ອງເອີຍ. ໂດຍ. ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ມາ ມືດຕຶບພີ່ນ້ອງ. ຈັ່ງໃດເນາະ ຂອງບ່າວເຈັບນີ້ ກຳລັງຕິດພີ່ນ້ອງເນາະ ຍັງລໍຖ້າໄມ້ສິລາພີ່ນ້ອງ. ສະບາຍດີເດີອ້າຍ. ສະບາຍດີ. ໄດ້ແລ້ວບໍ່ໄມ້? ໄປຖາມເຂົາ ໄປພຸ້ນປາກເຊ ເຂົາໄປໂຮງໝໍ. ແນ່ ບາດນີ້ ເພາະວ່າຕອນແລງ ຕອນແລງ. ໂດຍ. ບໍ່ມີໃຜຢູ່ເຮືອນບໍ່? ລູກຊາຍລາວ. ລູກຊາຍ. ແນວໃດອ້າຍແດງບັດນີ້? ບໍ່ມີເບີບໍ່? ໂທຫາລາວ. ບໍ່ມີ ບໍ່ມີເບີ. ບໍ່ໄດ້ຖາມທາງລູກຊາຍປະ? ກໍຖາມລູກຊາຍ ລູກຊາຍວ່າລາວຂາຍ ຫາກບໍ່ຮູ້ຈັກລາຄາຈັ່ງຊີ້. ເອີ ຄັນມີເບີກໍໂທຫາ. ແມ່ນ. ມີເບີບໍ່? ແບບລາວບໍ່ສະບາຍ ເຂົາໄປໂຮງໝໍປາກເຊ. ແມ່ນ ແຕ່ວ່າມີເບີບໍ່? ຢາກຕິດຕໍ່ແບບໂທຫາ ຄັນລາວວ່າຊິຂາຍກໍເຮົາກໍເອົາ. ແມ່ນ. ວ່າລາວຂາຍເທົ່າໃດເທົ່າໃດນະ. ມາແລ້ວກໍຈ່າຍເງິນ. ບໍ່ຍາກ. ຈ່າຍເງິນໃຫ້ລູກລາວກໍໄດ້. ແມ່ນ. ແນມຮູ້ລາຄາແລ້ວລາວບອກ. ລໍຖ້າບ່າວຝົນບັດນີ້ ໄມ້ສິລາ ກັບເຫຼັກຕະປູ ເຫຼັກຕະປູແປດແດ່ ເຫຼັກຕະປູ 10. ສັ່ງນີ້ນະ. ຕົວໃດມັນບໍ່ ຍັງບໍ່ທັນໄດ້ສັ່ງ ສັ່ງເລີຍ. ໂດຍ ໂດຍ ໂດຍ. ແມ່ນ. ໂດຍ. ຫາກໍທຳງານເນາະອ້າຍເນາະ. ແມ່ນ. ໄຟດັບ ໄຟດັບ. ບໍ່ມີໄຟກໍທຳງານຍາກຄືກັນ ເພາະວ່າເຮົາ ມັນບໍ່ສ່ຳກັນໂຕນີ້ເນາະອ້າຍເນາະ. ແມ່ນ. ບານກັບວົງກົບມັນໃຫຍ່ໜ້ອຍໜຶ່ງ ອ້າຍແດງເສຍເວລາອີກ ປາດອີກ ປາດບານປະຕູ ບານປ່ອງອຽມ. ແກັກເນາະ ຍັງຟັງນີ້ແລ້ວໄມ້ເສັ້ນ. ຕົວນີ້ປາດແລ້ວບໍ່ຕົວນີ້? ປາດແລ້ວ ປາດແລ້ວເນາະ. ເປັນຈັ່ງໃດ? ເຕະບານນີ້ບໍ່ໄຫວພວກເບົາພົນເນາະ. ບໍ່ໄຫວ ຕົກຮອບ ຕົກຮອບ. ແຂງແກ່ງເນາະ ທີມງານເບົາພົນນີ້. ແມ່ນໆ ເຂົາເກັ່ງກວ່າ. ແມ່ນ. ຊ້ອມບໍ່ດີ. ບໍ່ແມ່ນຊ້ອມບໍ່ດີ ເຮົາບໍ່ເກັ່ງ. ເຮົາບໍ່ເນັ້ນຊະນະນະ ເນັ້ນເຂົ້າຮ່ວມຊື່. ແມ່ນ ເຕະບານນີ້ບໍ່ນັ້ນໄດ໋ ຢູ່ບ້ານກຳກອກຊຸມຂ້ອຍກໍ ຕະກີ້ກໍຍັງບໍ່ໄຫວທີມງານນະ ຄັນເຕະກັບອາລິງກໍບໍ່ໄຫວ ບ້ານອາລິງ ເດັກນ້ອຍ ເຮົາຄົນເຖົ້າແລ້ວໄປເຕະ ໂອ້ຍ ແລ່ນບໍ່ພໍເທົ່າໃດເມື່ອຍແລ້ວ. ບໍ່ແມ່ນອາຊີບເຮົາເນາະ. ແມ່ນ ອາຊີບເຮົາກໍແນວນີ້ແຫຼະ. ແຕ່ເຂົາບໍ່ໄປກໍຈຳເປັນແລ້ວ ເຂົາເອີ້ນໄປເຕະບ້ານຕໍ່ບ້ານນະ. ອໍ ຄືກັນ ອັນນີ້ກໍຄືກັນ. ໄປ ບ້ານເຮົາເສຍຈ່ອຍຕົກຮອບລະ. ຫາກດຽວນີ້ບ້ານອາລິງກໍມັນກໍ ເຂົາກໍຄາວຽກຄາງານເຂົາຫຼາຍແຫຼະ ບໍ່ຄືຕະກີ້ ຕະກີ້ນີ້ເຂົາເຕະຊຸມື້ຊຸມື້. ຄັນເຕະລົງມານີ້ ດອນຊາເຮົານີ້ກໍເກັ່ງ ເຕະບານ ເກັ່ງ ທີມງານ ເກືອບຕົກເມື່ອວານນີ້. ພໍດີເຮົາເສຍຖົງຫວາຍ ພໍດີດອນຊາເຂົ້າຮອບ. ຄັນສະເໝີກັບທົ່ງຫວາຍກໍ ເຮົາກໍເຂົ້າຮອບໄປໄດ້ ແຕ່ວ່າເຮົາເສຍ 3-2 ເລີຍຕົກຮອບໄປ ເສຍດາຍ. ນ້ອງສາລີ ໂທ້ ບໍ່ມານັ່ງພີ້ບໍ່? ມາຊ່ອຍນຳງານບໍ່? ຮະ? ໂອ້ ໂດຍ ໂດຍ ບໍ່ມີຜູ້ເບິ່ງເຮືອນ ບໍ່ມີຜູ້ເບິ່ງເຮືອນບໍ່? ເບິ່ງນອກ ເບິ່ງນອກ ໂດຍ ໂດຍ ຄິດວ່າເບິ່ງເຮືອນ ເຮືອນຊິແລ່ນໜີ. ໂດຍ ໂດຍ ອ້າວ ບໍ່ເປັນຫຍັງ. ວ່າດຽວຊ່ວງນີ້ກໍເຂົ້າສຸກ ເລີ່ມສຸກແຫຼະ ເຮັດໃຫ້ມັນແລ້ວເນາະ. ແມ່ນ ໃຫ້ມັນໄວຊະ. ສະແດງວ່ານີ້ໄມ້ເສັ້ນບໍ່ໄດ້ມື້ນີ້ເນາະ. ບໍ່ໄດ້ ບໍ່ມີພໍ່ກັບແມ່ແລ້ວ ເຈົ້າຂອງບໍ່ຢູ່. ອໍ ຍັງແຕ່ລູກຊາຍ. ຕົວຢ່າງວ່າເຮົາໂທນະ ໂທເອົາເບີແລ້ວກໍໂທຖາມວ່າ ເຈົ້າຊິຂາຍເທົ່າໃດເທົ່າໃດຫັ້ນນະ ວ່າເຮົາຢາກໄດ້ດ່ວນນະ. ແມ່ນ ສົມມຸດລາວຂາຍກໍອອກບໍ່ໄດ້ ແບບເຈົ້າຂອງເຮືອນບໍ່ມີ. ຖ້າລາວອະນຸຍາດເດ້? ບໍ່ໄດ້ ບໍ່ເປັນ ເຂົາໄປແບບຂອງມັນນັ້ນ ເຮັດນັ້ນ ບໍ່ເປັນ. ບໍ່ໄດ້ບໍ່? ບໍ່ໄດ້ ໄອ້ແດງບໍ່ໄດ້ບໍ່? ກໍຕາມຮີດຄອງເພິ່ນໄດ໋ຕົວນີ້ ອ້າຍກໍຕັດສິນໃຈບໍ່ໄດ້ເດ້ ຈັກໜ້ອຍເຮົາອອກຫັ້ນ ໂອ້ຍ ຜິດຮີດອີກ ຕາຍ ເສຍຄວາຍເສຍງົວອີກເນາະ ເສຍຄວາຍເສຍງົວອີກ. ກໍຢ່າລະຊັ້ນ ຈັກຊິເຮັດແນວໃດແຫຼະ ໝູ່ໄປໂຮງໝໍ. ແຮງລາວບໍ່ສະບາຍອີກ ກໍວ່າແນວໃດກໍຄືອີກໄດ໋. ແມ່ນ. ແລ້ວແຕ່ເບື້ອງດຽວ ສະແດງວ່າຄັນໄມ້ເຊື້ອລາມາກໍແອ້ມເລີຍ. ແມ່ນ. ແອ້ມເບື້ອງນີ້ກ່ອນກໍໄດ້ ດີກວ່າຊິໄປພັກນະ ແອ້ມໄປເບື້ອງນີ້ເອົາ. ບໍ່ໄດ້ພັກແລ້ວຄັນມາແລ້ວ ຕົວໃດເຮັດໄດ້ກໍເຮັດຕົວນັ້ນກ່ອນແຫຼະ. ໜ້າຈະມາແລ້ວປະມານນີ້ ເພາະວ່າບ່າວຝົນກໍແຕ່ເຊົ້າເດ້. ລາວໄປຜູ້ດຽວບໍ່? ໄປຜູ້ດຽວ ໄປວຽກ ແຕ່ວ່າກະເທີນ ເຮົາວ່າກຳລັງໂທຫາກັນຫັ້ນນະ ວ່າຊວນໄປນຳກັນ. ແຕ່ວ່າບ່າວຝົນວ່າລາວຢູ່ໃນເມືອງນະ ເຮົາກໍໃຫ້ເພິ່ນສັ່ງເລີຍ ໃຜສັ່ງກໍຄືກັນນະ. ແມ່ນ. ເພາະວ່າທາງຮ້ານເພິ່ນມີບັນຊີໄທເດ້. ເດ້ ໄດ້ລົມກັນກັບບ່າວພົນມື້ວານນີ້ ລາວວ່າຄັນວ່າມັນເຫຼືອໄມ້ເຊື້ອລາກະສົ່ງຄືນກໍໄດ້ ລາວວ່າ ເອີ ກໍດີ. ແມ່ນໆ ສົ່ງຄືນໄດ້ເບິດ ອີຫຍັງ ແມ່ນ ອີຫຍັງກໍໄດ້ ນັອດເນີ ອີຫຍັງກໍ ເຮົາກໍຕົກລົງກັນແນວນັ້ນງ່າຍ. ຄັນວ່າມັນຫັກມັນແຕກ ເຮົາບໍ່ສົ່ງແລ້ວໂຕນັ້ນ. ແມ່ນໆ. ຄັນວ່າມັນເຫຼືອ ມັນບໍ່ຫັກບໍ່ແຕກ ບໍ່ເປັນ ຫັ້ນແຫຼະ ເຮົາຍັງວ່າໃຫ້ເຂົາມາສົ່ງ ເຮົາບໍ່ກ້າໄປຮັບເອົານະ ເຂົາຫຼຸດລາຄາກໍບໍ່ກ້າປານໃດ. ຢ້ານມັນຊິແຕກລະຫວ່າງທາງ. ໂທຫາບ່າວຝົນກ່ອນແປັບໜຶ່ງພີ່ນ້ອງເອີຍ. ບອກບ່າວນະມາ. ໂອ້ ຕອກໄມ້ເຊື້ອລານີ້ບໍ່? ແມ່ນ. ໄດ້ຊະບໍ່? ໂຕນັ້ນແຫຼະ ບໍ່ທ່ຽງແຫຼະ. ເພາະວ່າອ້າຍເຄີຍເຮັດ. ແມ່ນ. ເຮົາໄປໃສ່ນັອດມັນກະເປືອງຫຼາຍ. ທາງເໜືອເຂົາກໍເຮັດຈັ່ງຊັ້ນແຫຼະ. ໂອ້ ເຮືອນນ້ອງ ບ້ອງນ້ອງອັນນັ້ນ ກະເດີຍ ກະເດີຍກໍມີແຕ່ເຫຼັກຕະປູໝົດແຫຼະ ພວກອ້າຍໃສ່ ເຫຼັກຕະປູສີເນາະ ມັນແໜ້ນກວ່າ. ໂດຍໆ ແມ່ນ ມັນບໍ່ແຕກບໍ່? ບໍ່ ມັນກະອີງຕາມ ເອົາຈັກໂລອ້າຍ ເຫຼັກຕະປູສີ? ເອົາ 2 ໂລກໍ ເອົາ 2 ໂລກ່ອນ. ໂດຍໆ ແລ້ວຢ້ານມັນບໍ່ພໍກໍເອົາສາມ. ໂດຍ ເອົາ 3 ໂລພໍດີເພື່ອ 3 ໂລເນາະ. ແມ່ນ ຄືຊິພໍດີແຫຼະ 3 ໂລນີ້. ໂດຍໆ. 3 ໂລ. ພໍ່ເຖົ້າລາວໄປເກັບກາເຟບໍ່? ໂດຍ. ໂອ້ ລາວບໍ່ຢູ່ແລ້ວເດີບັດນີ້. ບໍ່ຢູ່ແລ້ວ ບໍ່ໄດ້ມອບເຄື່ອງແລ້ວພໍ່ເຖົ້າເອີຍ ຫຼາຍມື້ແລ້ວ. ມື້ແລງລາວມາ ເຈົ້າກໍເອົາເຄື່ອງມ້ຽນຢູ່ນີ້ ບັດລາວມາເຈົ້າເຫັນແລ້ວກໍເຈົ້າກໍມອບໃຫ້ເລີຍ ມັນງ່າຍ. ໂດຍໆ. ນອນບໍ່ມື້ແລງ? ບໍ່ໄດ້ນອນ. ບໍ່ໄດ້ນອນຊັ້ນ. ເບິ່ງກ່ອນ ມັນບໍ່ມີຄົນຢູ່ຖຽງ. ບໍ່ແມ່ນແນວອື່ນດອກ ຄັນນອນກໍຊິຊື້ຈຸໄຂ່ຈຸມາມ່າແຫຼະ. ຈ້າ ຈ້າ ຈ້າ. ຊື້ໄວ້ ນອນແລ້ວຈັ່ງຊິບອກ ຈັ່ງຊິແຈ້ງນ້ອງອີກ. ມັນນອນ ນີ້ແຫຼະ ນອນເຮືອນບໍ່? ບໍ່ໄດ້ນອນແລ້ວ ຢູ່ຫັ້ນທີ່ແຫຼະ ນອນຢູ່ເທິງ ຢູ່ນີ້ບໍ່? ແມ່ນ. ອໍ ໄມ້ເຊື້ອລາມາແລ້ວ ອ້າຍກໍແອ້ມເລີຍ ມັນກໍໄດ້ນອນເລີຍ. ລົມພັດເບື້ອງນັ້ນບໍ່ທັນແອ້ມເດ້. ເບື້ອງໃດ? ເບື້ອງນັ້ນ. ບໍ່ເປັນຫຍັງ. ໄດ້ຢູ່ ເນາະ ເນາະ. ເຮັດຢູ່ໃສກໍນອນຢູ່ຫັ້ນແຫຼະ ຄັນບໍ່ນອນມັນຊິຫຼຸບ ຫຼຸບຜູ້ເຮັດ ເຮັດຕ້ອງໄດ້ນອນ ເພາະວ່າທ່ຽວຕະຫຼອດເນາະ. ນ້ອງຮານວ່ານອນໄດ້ ນອນໄດ້ ຢູ່ໃສກໍນອນໄດ້ ພຸ້ນ ກອງກະລາງກໍຍັງນອນໄດ້. ເກືອບແລ້ວ. ເຮືອນນ້ອງສາລີຍັງນອນຢູ່ອັນນັ້ນເນາະ ຢູ່ປ່າພຸ້ນເນາະ. ແມ່ນ. ເຄື່ອງ ອ້າຍວົງ ແນ່ ເຂົາເວົ້າແລ້ວນະ ຕາຍຍາກອີ່ຫຼີຄົນເຮົານີ້ ແມ່ນ ຈົ່ມຢູ່ນີ້ມາແລ້ວ ໄດ້ເລີຍ. ໄປໃສແລ້ວ ມານີ້ ອ້າຍວົງ ໃສ ແມ່ ສະບາຍດີອ້າຍ ອ້າຍ ຫຼໍ່ເນາະ. ກຳລັງຈົ່ມຫາບາງຢ່າງນີ້ ມາແລ້ວ ກຳລັງຈົ່ມຫາ ວ່າບ່າວວົງເພິ່ນບໍ່ມາບໍ່? ຄາພາລະກິດ ເຈົ້າ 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 ເລີ່ມຕົ້ນມື້ໃດນີ້ໄດ້ມາ? ສອງມື້ນີ້ແຫຼະ ສອງມື້ ໂອ້ ໂອ້ ເປັນຮູບເປັນຮ່າງຂຶ້ນເດ້ມື້ນີ້ ແໝ ໄຟດັບຕອນເຊົ້າ ຫາກໍເລີ່ມ ຢຸດງານໄປໜ້ອຍໜຶ່ງບໍ່? ແມ່ນ ຢຸດງານ ບໍ່ແມ່ນໜ້ອຍໜຶ່ງເດ້ ແຕ່ເຊົ້າພຸ້ນແຫຼະ ໝູ່ບ້ານກໍດັບ ໃຊ່ແລ້ວບໍ່ ຝົນບໍ່ຝົນ ໄມ້ເຊື້ອລາ ໂອ້ ໄປເອົາໄມ້ບໍ່? ແມ່ນ ໄປເອົາ ມາພັກເລີຍເດ້ບາດນີ້ ຂັ້ນຕົ້ນ ຍັງແຕ່ແອ້ມປູກໍຍັງບໍ່ຫຼາຍເນາະ ຄົນໜຶ່ງແລ້ວຄົນໜຶ່ງບໍ່? ແມ່ນ ເພາະວ່າບໍ່ມີໄມ້ເສັ້ນ ກຳລັງຊິຊື້ໄມ້ເສັ້ນ ໄມ້ຕົວນັ້ນ ເຈົ້າຂອງໄມ້ໄປໂຮງໝໍແລ້ວ ເລີຍບໍ່ໄດ້ຊື້ ແຕ່ເຮັດເບື້ອງນີ້ກ່ອນ ແຕ່ມັນບໍ່ໃຫ້ມັນສາເວລາ ມາຕົວໃດກໍເອົາຕົວນັ້ນກ່ອນ ເອົາຢູ່ດອກ ໂດຍ ອັບເດດແລ້ວ ຊ່າງຜູ້ໜຶ່ງເດ້ ອ້າຍແດງ ເພິ່ນບໍ່ໄດ້ມາ ຄາ ຄານະ ແມ່ນ ກໍບໍ່ເປັນຫຍັງ ລາວກົບໄມ້ລຽບຮ້ອຍ ແມ່ນ ວຽກເພິ່ນກົບໄມ້ ວຽກເພິ່ນກົບໄມ້ລຽບຮ້ອຍແລ້ວ ລຽບຮ້ອຍກໍບໍ່ໄດ້ມາ ບັດນີ້ຮອດມື້ກົບມາອີກ ແມ່ນ ຊ່າງກົບ ແມ່ນ ຈ້າງມາໂດຍສະເພາະ ແມ່ນ ໂອ້ຍ ຄັກແລ້ວບັດນີ້ ໄດ້ແລ້ວ ໄດ້ແລ້ວ ບັດນີ້ ໄປເຮັດຕໍ່ບັດນີ້ ແດງ ຂອບໄມ້ນີ້ ເຈົ້າ ເຈົ້າ ບີບໂລດ ໄປລົງລຸ່ມບັດນີ້. ອັນນີ້ມາທາງໄກພີ່ນ້ອງເນາະ ເພາະວ່າຢູ່ຫັ້ນມັນລົບກວນແດ່ ເພາະວ່າອ້າຍເພິ່ນກຳລັງເຮັດພີ່ນ້ອງເນາະ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນເນາະ ເພາະວ່າມື້ວານນີ້ແມ່ພິມຊື້ໄມ້ເສັ້ນ ເປັນງົບຂອງແມ່ພິມຫັ້ນແຫຼະ. ໂດຍ ມື້ນີ້ກະໄມ້ເຊື້ອລາກຳລັງໄປຊື້ ເປັນງົບຂອງແມ່ພິມກັບແມ່ຕິວເນາະ ອອກງົບນຳກັນຫັ້ນແຫຼະ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ໂດຍ ຂອບບຸນຂອບຄຸນແມ່ໆເພິ່ນ. ໂດຍ ເນາະ ກ່ອນອື່ນໝົດນ້ອງກໍຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານທີ່ເຂົ້າມາເບິ່ງມາຊົມມາຕິດຕາມ ແລ້ວກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ພ້ອມຄອບພ້ອມຄົວ ສາທຸ. ໂດຍ ແລ້ວກໍຂອບອົກຂອບໃຈແມ່ພິມກັບແມ່ຕິວ ເມື່ອກີ້ນີ້ ໂດຍ ຂອບອົກຂອບໃຈຜູ້ໃຫຍ່ໃຈບຸນ ຫຼືວ່າ FC ແຕ່ວ່າຕອນນີ້ຢາກໃຫ້ຂອບອົກຂອບໃຈແມ່ພິມກັບແມ່ຕິວເພິ່ນ. ໂດຍ ກໍຂໍຂອບບຸນຂອບໃຈແມ່ຕິວກັບແມ່ພິມທີ່ສົ່ງເງິນມາຊື້ໄມ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດທີ່ເຖິງ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ, ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ, ຢ່າເຈັບຢ່າຈົນ. ສາທຸ. ສາທຸ. ໂອເຄ. ໂດຍ. ນັ້ນກໍເຮັດວຽກຕໍ່ ມາໃໝ່ ພັກຜ່ອນ ເອົານ້ຳເອົາໃນສ້າງເພິ່ນ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ພິມເນາະ ທີ່ສົ່ງເງິນໃຫ້ບ່າວເຈັບໄປຊື້ໄມ້ເສັ້ນນຳຊ່າງແດງເນາະ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນແມ່ພິມກັບແມ່ລິນເນາະ ທີ່ສົ່ງເງິນມາໃຫ້ຊື້ໄມ້ເສລາອີກພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ມີຄວາມສຸກຕະຫຼອດປີ ແລະ ຕະຫຼອດໄປເດີ ແມ່ໆທັງສອງຄົນ ສາທຸເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ປອດໄພເບິດສູ່ຜູ້ສູ່ຄົນ ສາທຸ. ໂອເຄ ຮັກແພງເບິດສູ່ຜູ້ສູ່ຄົນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ບາຍບາຍນະ ຈົບຄລິບກ່ອນ ພໍ້ EP ໜ້າວ່າຊິເປັນແນວໃດ ພີ່ນ້ອງເນາະ.